ບິ່ງບົດໂຈດກັນເລີຍເນາະ. ເຊິ່ງວ່າເຂົາເຈົ້າໃຫ້ມາແມ່ນອັນຟາແມ່ນເທົ່າກັບ 45 ເຊິ່ງສູດມັນແມ່ນ n ເທົ່າກັບ 360 ສ່ວນໃຫ້ອັນຟາລົບໜຶ່ງ ແລ້ວເຮົາຈະແທນ 360 ສ່ວນໃຫ້ 45 ລົບໜຶ່ງເທົ່າກັບ ແປດລົບໜຶ່ງ ມັນຈະໄດ້ເຈັດເນາະ. ເຊິ່ງເຮົາມາເບິ່ງວ່າຮູບເຮົາຈະໄດ້ເຈັດແທ້ບໍ່. ຈຸດທຳອິດຂອງເຮົາເນາະ ເຮົາຕ້ອງວາງຈຸດ A A0 ນີ້ແມ່ນວັດຖຸຈິງເນາະ ຢູ່ໜ້າແວ່ນທີໜຶ່ງ ແລະ ໜ້າແວ່ນທີສອງ. ຫຼັງຈາກນັ້ນເນາະ ກໍລະນີທີໜຶ່ງແມ່ນເຮົາຈະສາຍແສງເນາະ ເຂົ້າມາໜ້າແວ່ນທີໜຶ່ງ ມັນກະທົບໃສ່ ແລະ ຫຼັງແວ່ນທີສອງຈະໄດ້ A1. ຫຼັງຈາກນັ້ນ ສາຍຈາກ A1 ລົງມາກະທົບໃສ່ໜ້າແວ່ນທີສອງ ຕັດສາຍນີ້ເນາະ ລາວຈະໄດ້ A2 ສາຍລົງມາຫຼັງແວ່ນທີສອງ ມັນຈະໄດ້ A2. ຫຼັງຈາກນັ້ນ ສາຍຈາກ A2 ຫຼັງແວ່ນທີສອງ ກະໜ້າແວ່ນທີສອງເນາະ ລາວຈະໄດ້ A3. ຫຼັງຈາກນັ້ນ A3 ຈະສາຍລົງມາ ແລະ ຈະຕັ້ງສາຍຢູ່ໜ້າແວ່ນທີສອງ. ຫຼັງຈາກນັ້ນ ລາວຈະສາຍລົງມາເນາະ ສາຍລົງມາຫຼັງແວ່ນທີສອງ ຈະໄດ້ A7 ເນາະ ຮູບທີເຈັດ ເຮົາມາເປັນ A7 ເນາະ. ກໍລະນີທີສອງແມ່ນ ເຮົາສາຍຈາກ A0 ລົງມາໜ້າແວ່ນທີສອງ ເຊິ່ງວ່າມັນຕັ້ງສາຍຢູ່ນີ້ ເຊິ່ງເຮົາສາຍລົງມານີ້ ເຮົາຈະໄດ້ A4. ຫຼັງຈາກນັ້ນ ສາຍຈາກ A4 ຫຼັງແວ່ນທີສອງ ກະທົບໃສ່ໜ້າແວ່ນທີໜຶ່ງ ຈະໄດ້ A5. ແລະ ຫຼັງຈາກນັ້ນກະສາຍຈາກ A5 ມາເນາະ ຫຼັງແວ່ນທີໜຶ່ງ ແລ້ວກະກະທົບໃສ່ໜ້າແວ່ນ